ໄກ່ປ່າຕົວນ້ອຍເຫງົາຫງອຍ. ກິນນ້ຳກ່ອນ ມັນຢາກນ້ຳ. ເຮົາກໍເລີ່ມກິນແລ້ວ ແຕ່ກ່ອນບໍ່ກ້າກິນ ຕັ້ງແຕ່ກົບຢ່າງດຽວ ມັນຫິວນ້ຳແຮງນຳ. ກິນນ້ຳເອງ. ຜູ້ ໝູມານອນຢູ່ ສອງໂຕນອນຢູ່ ມັນເລີ່ມຄຸ້ນແລ້ວ ພັນທະມິດບໍ່ກິນຫຍັງເລີຍ ຕ້ອງຄອຍປ້ອນຕະຫຼອດ. ນະ ມັນກິນຫຼາຍເລີຍ ປ້ອນມັນກິນແຕ່ຕອນນັ້ນ ກິນເຂົ້ານີ້ກໍໄດ້. ຫຼຸດຫານ ເປັນຜູ້ໝາກຫຍັງ ຈະໃຫ້ເຂົ້າສານມັນບໍ່ກິນ ເປັນໝາກຫຍັງບໍ່ຈັກ ມັນກິນເດ້. ໝາກໄມ້ປ່າ ໄກ່ປ່າ. ຊົນ ຊົນ ຊົນ. ມືດຳແຮງຈັບເຂົ້າ ໄປແລ້ວນີ້ ທີແລກເຮົາກົບຢ່າງດຽວເລີຍ ລົງປ້ອນ ປ້ອນໝາກໄມ້ມັນບໍ່ກິນ ຕ້ອງປ້ອນຈຶ່ງກິນ ຍາມແລງບໍ່ກິນນ້ຳເລີຍ. ປ້ອນ ມັນໂປບ ແລ່ນເຕັກໆໆໆ. ຕ້ອງປ້ອນຈຶ່ງກິນໄດ້ ມັນບໍ່ກິນ ມັນຕາຍຊື່ໆ ມັນກິນຍາກເລີຍ. ອ້າປາກ ອ້າປາກ ຕ້ອງປ້ອນເຖິງຊິກິນ ບໍ່ປ້ອນແລ້ວບໍ່ກິນ ແລ້ວກໍຕາຍຊື່ໆ. ຕ້ອງປ້ອນເຖິງຊິກິນ. ກິນເລີຍ. ເອົາກິນນ້ຳອີກ ກິນຫຼາຍແລ້ວນ້ຳນີ້ ບໍ່ກິນແລ້ວນີ້ ກິນ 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 ກິນອີ່ມແລ້ວນະ. ກິນນ້ຳກໍບໍ່ຄ່ອຍກິນເລີຍ ຕ້ອງໄດ້ປ້ອນເຂົ້າປາກ. ອາຫານໝາກໄມ້ນີ້ນະ ບິດໃຫ້ມັນຫຼາຍເຕີບເລີຍ. ຖ້າວ່າໃຫ້ກິນນີ້ຊິບໍ່ກິນ ມີແຕ່ຮ້ອງຫາແມ່. ແຕ່ພໍຍັດເຂົ້າປາກເລີຍ ກິນເລີຍ. ນີ້ຊິລອງປ້ອນ ມີເຂົ້າສານລອງເບິ່ງ. ບໍ່ປ້ອນແລ້ວຄືຕາຍເລີຍ ບໍ່ກິນເລີຍ. ຕ້ອງປ້ອນ ຕ້ອງແງະປາກອອກ ບໍ່ແງະຄືບໍ່ກິນເລີຍແຫຼະ. ແຕ່ຄືສາມສີ່ເມັດນີ້. ເອົາສອງເມັດພໍ ປ້ອນຄູ່ມື້ ຍັດຄູ່ມື້. ນີ້ມັນຄາຍມາເລີຍ ຕ້ອງຍັດເຖິງຄໍມັນເລີຍ ເຖິງກືນໄດ້ ຊັ້ນລະບໍ່ກິນ. ຄາຍມາ. ຍັດຫຼາຍແລ້ວພໍແຫຼະ ເຕັມໜຽງແລ້ວນີ້. ເຫັນ ປ້ອນມື້ເຊົ້ານີ້ເຕັມໜຽງແລ້ວ ພໍແລ້ວ ເອົາໄວ້ປ້ອນຮອບຕໍ່ໄປ. ເລີ່ມຫຼັບແລ້ວ ມີສາມໂຕໝູຢູ່ພຸ້ນ ໝູມັນນອນຢູ່. ໂຕນີ້ເຫງົາກວ່າເພື່ອນເລີຍ ກໍເລີຍຈັບມາປ້ອນ ບໍ່ກິນ. ໂຕກ່ອນກໍ ໂຕນັ້ນກໍຍັດແລ້ວ ຍັດເຂົ້າຄໍແລ້ວ ເປັນໝາກໄມ້ ຍັດເຂົ້າຄໍໝາກນີ້. ໂອ້ ໝາກຫຍັງໄກ່ປ່າກິນ ໄປຫາຢູ່ໃນເຫງົາໄມ້ໝາກນີ້ ແມ່ມັນຈິກກິນຈົນໝົດ ມາປ້ອນລູກມັນ. ໂອ້ ໄປແລ້ວ ຫຼັບເລີຍ. ມາໃໝ່ໆ ແຮ່ງແລ່ນບໍ່ທັນ ໄລ່ເອົາຈົນໄດ້ ເຫັນແຕ່ລູກມັນ. ແມ່ດິນໄປ. ຢູ່ໃນປ່າໃນເຂົາ ເຫັນບໍ່? ມີແຕ່ພູແຕ່ເຂົາ. ບ່ອນຢູ່ກໍເປັນຖ້ຳ ຖ້ຳພູ ແຕ່ນັ້ນກໍພວກພູ ເປັນແຕ່ພູ ລົງຈາກພູ ອັນຢູ່ເທິງພູເດ້ ຄວາມສູງ ແລ້ວກໍພູ ທາງຝັ່ງນັ້ນກໍພູ ພູ ພູ ແລ້ວກໍຢູ່ໃນພູຢ່າງດຽວ ມີແຕ່ເງືອກຫີນ ສຽງນົກສຽງກາຮ້ອງ. ມີແຕ່ຖ້ຳ ໂງ່ນຫີນຫຼາຍ ມີແຕ່ຫີນຍ່າງໄປ. ອັນນີ້ທຸກຄົນ ດຽວຊິປ້ອນອາຫານໄກ່ປ່າກ່ອນ ຍັງອີກສອງສາມໂຕ ປ້ອນອາຫານມັນກ່ອນ ຄ່ອຍວ່າກັນໃໝ່. ດຽວມາດູກັນອີກທີວ່າມັນໃຫຍ່ ຊິຖ່າຍເບິ່ງອີກເທື່ອໜຶ່ງ. ສະບາຍດີທຸກຄົນ.